ສະຫຼຸບຂ່າວເດັ່ນວຽກງານເຕັກໂນໂລຊີ ແລະ ການສື່ສານປະຈຳປີ 2024 ເຊິ່ງມີຫົວຂໍ້ຂ່າວທີ່ສຳຄັນດັ່ງຕໍ່ໄປນີ້. ງານສັບປະດາດິຈິຕອນລາວປະຈຳປີ 2024 ພາຍໃຕ້ຄຳຂວັນ ຫັນເປັນດິຈິຕອນເພື່ອຫັນປ່ຽນການພັດທະນາເສດຖະກິດສັງຄົມໄປສູ່ຄຸນນະພາບໃໝ່ ແລະ ເພີ່ມທະວີເຊື່ອມຈອດຢ່າງແຂງແຮງ. ພິທີປະກາດວັນດິຈິຕອນແຫ່ງຊາດ 10 ມັງກອນ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 10 ມັງກອນ 2024 ໂດຍໃຫ້ກຽດກ່າວຄຳປາໄສ ແລະ ປະກາດວັນດິຈິຕອນແຫ່ງຊາດຂອງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ. ກະຊວງເຕັກໂນໂລຊີ ແລະ ການສື່ສານ ຈັດກອງປະຊຸມຝຶກອົບຮົມວຽກງານກວດກາພັກລັດຊຸດທີ 1 ຂຶ້ນໃນວັນທີ 22 ມັງກອນ 2024 ເພື່ອແນໃສ່ຍົກສູງຜູ້ເຮັດວຽກງານກວດກາຂອງບັນດາກົມ ແລະ ທຽບເທົ່າ ພະແນກເຕັກໂນໂລຊີ ແລະ ການສື່ສານ ນະຄອນຫຼວງວຽງຈັນ ແລະ ພະນັກງານຂອງບັນດາບໍລິສັດທີ່ຂຶ້ນກັບ ກຕສ. ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບກະຊວງການເງິນ ເປີດກອງປະຊຸມປະຖົມມະລຶກ ເພື່ອປຶກສາຫາລືການພັດທະນານຳໃຊ້ລະບົບລາຍເຊັນເອເລັກໂຕນິກເຂົ້າໃນລະບົບຄຸ້ມຄອງງົບປະມານແຫ່ງລັດ. ຄະນະຜູ້ແທນກະຊວງເຕັກໂນໂລຊີ ແລະ ການສື່ສານ ສປປ ລາວ ເຂົ້າຮ່ວມກອງປະຊຸມລັດຖະມົນຕີດິຈິຕອນອາຊຽນຄັ້ງທີ 4 ແລະ ກອງປະຊຸມປິ່ນອ້ອມທີ່ປະເທດສິງກະໂປ. ສປປ ລາວ ໄດ້ຮ່ວມລົງນາມສົນທິສັນຍາກ່ຽວກັບການນຳໃຊ້ຄື້ນຄວາມຖີ່ ແລະ ວົງໂຄຈອນດາວທຽມຂອງທຸກປະເທດທົ່ວໂລກ. ຄະນະຜູ້ແທນ ສປປ ລາວ ເຂົ້າຮ່ວມກອງປະຊຸມ World Government Summit 2024 ທີ່ດູໄບ, ສະຫະນະຄອນເອມິຣັດອາຣັບ. ກົມຄວາມປອດໄພໄຊເບີ, ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບສະຖານທູດອົດສະຕາລີປະຈຳ ສປປ ລາວ ແລະ ມະຫາວິທະຍາໄລແຫ່ງຊາດປະເທດອົດສະຕາລີ ໄດ້ຈັດຝຶກອົບຮົມຂຶ້ນໃນຫົວຂໍ້ການພັດທະນາຊັບພະຍາກອນມະນຸດດ້ານໄຊເບີ. ສະຫະພັນແມ່ຍິງ ກະຊວງເຕັກໂນໂລຊີ ແລະ ການສື່ສານ ຈັດເວທີແຂ່ງຂັນແມ່ຍິງ 3D ແມ່ຍິງດິຈິຕອນ. ກະຊວງເຕັກໂນໂລຊີ ແລະ ການສື່ສານ ຈັດກອງປະຊຸມສະຫຼຸບວຽກງານກໍ່ສ້າງພັກພະນັກງານ ແລະ ປັບປຸງການຈັດຕັ້ງປະຈຳປີ 2023 ແລະ ທິດທາງແຜນການປີ 2024. ກອງປະຊຸມເຜີຍແຜ່ວຽກງານຫັນເປັນດິຈິຕອນ ແລະ ບັນດານິຕິກຳທີ່ກ່ຽວຂ້ອງໃຫ້ບັນດາພະແນກການ, ອົງການທຽບເທົ່າ ແລະ ເກົ້າຕົວເມືອງຢູ່ນະຄອນຫຼວງວຽງຈັນ. ພິທີສະເຫຼີມສະຫຼອງວັນໄປສະນີແຫ່ງຊາດຄົບຮອບ 59 ປີ ແລະ ເປີດນຳໃຊ້ສື່ໂຄສະນາປະຊາສຳພັນຂອງຂະແໜງການໄປສະນີ ແລະ ແອັບພລິເຄຊັນລະບົບລວມສູນການກວດກາ ແລະ ການຕິດຕາມເຄື່ອງຝາກໄປສະນີພາຍໃນປະເທດ L Tracking. ກອງປະຊຸມປຶກສາຫາລືຜົນຂອງການສຶກສາສຳຫຼວດແຜນພັດທະນາລະບົບຢັ້ງຢືນຕົວຕົນດິຈິຕອນຂອງ ສປປ ລາວ. ກອງປະຊຸມເປີດກວ້າງທາບທາມຄຳເຫັນໃສ່ຮ່າງເນື້ອໃນຂອງດຳລັດວ່າດ້ວຍສົ່ງເສີມທຸລະກິດແບບສະຕາດອັບ. ສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ, ກະຊວງເຕັກໂນໂລຊີ ແລະ ການສື່ສານ ຈັດພິທີມອບຮັບໃບປະກາສະນີຍະບັດໃຫ້ແກ່ນັກສຶກສາປະລິນຍາຕີຕໍ່ເນື່ອງ ສົກສຶກສາ 2023-2024 ສາຂາວິສະວະກຳເຕັກໂນໂລຊີຂໍ້ມູນຂ່າວສານ ແລະ ວິສະວະກຳເຕັກໂນໂລຊີສື່ສານ ຮຸ່ນທີ 3. ຄະນະປ້ອງກັນພາຍໃນ ກະຊວງເຕັກໂນໂລຊີ ແລະ ການສື່ສານ ຈັດກອງປະຊຸມສະຫຼຸບວຽກງານປ້ອງກັນພາຍໃນປະຈຳປີ 2023 ແລະ ທິດທາງແຜນການປະຈຳປີ 2024. ສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ກະຊວງເຕັກໂນໂລຊີ ແລະ ການສື່ສານ ສປປ ລາວ ຮ່ວມກັບມະຫາວິທະຍາໄລຍຸນນານ ສປ ຈີນ ໄດ້ຮ່ວມລົງນາມບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືດ້ານການພັດທະນາຊັບພະຍາກອນມະນຸດໃນຂະແໜງການເຕັກໂນໂລຊີການສື່ສານຂໍ້ມູນຂ່າວສານ ແລະ ເຕັກໂນໂລຊີດິຈິຕອນ. ສູນອິນເຕີເນັດແຫ່ງຊາດ ຮ່ວມກັບອົງການອິນເຕີເນັດ ແລະ ຄວາມປອດໄພ ສ ເກົາຫຼີ ລົງນາມວ່າດ້ວຍການຮ່ວມມືໃນວຽກງານລາຍເຊັນເອເລັກໂຕນິກ ແລະ ໂຄງລ່າງພື້ນຖານອິນເຕີເນັດ. ກອງປະຊຸມປະເມີນຜົນການຈັດຕັ້ງຜັນຂະຫຍາຍບັນດາວຽກບຸລິມະສິດສາມແຜນດຳເນີນງານແຫ່ງຊາດຂອງວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກ. ພິທີມອບຮັບ ແລະ ເປີດນຳໃຊ້ຢ່າງເປັນທາງການ ໂຄງການຊ່ວຍເຫຼືອກໍ່ສ້າງຕຶກອາຄານສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ຢູ່ເຂດບ້ານວັດນາກ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ສະຖາບັນຄົ້ນຄວ້ານຳໃຊ້ເຕັກໂນໂລຊີອັດສະລິຍະ ກະຊວງເຕັກໂນໂລຊີ ແລະ ການສື່ສານ ຈັດກອງປະຊຸມປຶກສາຫາລືຜ່ານຮ່າງແຜນພັດທະນາປັນຍາປະດິດແຫ່ງຊາດ. ກອງປະຊຸມສຳມະນາການສ້າງຄວາມອາດສາມາດໃຫ້ແກ່ບຸກຄະລາກອນໃນການຫັນເປັນລັດຖະບານດິຈິຕອນ. ກອງປະຊຸມເປີດກວ້າງທາບທາມຄຳເຫັນໃສ່ຮ່າງດຳລັດວ່າດ້ວຍສົ່ງເສີມທຸລະກິດສະຕາດອັບ. ກອງປະຊຸມຄະນະກຳມະການຮ່ວມມືດ້ານເຕັກໂນໂລຊີ ແລະ ນະວັດຕະກຳລາວ-ຫວຽດນາມ ຄັ້ງທີ 1. ກະຊວງເຕັກໂນໂລຊີ ແລະ ການສື່ສານ ສະເຫຼີມສະຫຼອງວັນເດັກສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ບໍລິສັດຫົວເຫວີຍເຕັກໂນໂລຊີລາວ ຈຳກັດຜູ້ດຽວ ມອບທຶນການສຶກສາໃຫ້ແກ່ນັກສຶກສາສາຂາວິສະວະກຳເຕັກໂນໂລຊີການສື່ສານຂໍ້ມູນຂ່າວສານ. ເຜີຍແຜ່ນິຕິກຳ ແລະ ຊຸກຍູ້ວຽກງານດັດສົມໂທລະຄົມມະນາຄົມໃຫ້ແກ່ແປດແຂວງພາກເໜືອ. ກອງປະຊຸມທາບທາມບຸກຄະລາກອນຮອບທີ 1 ເພື່ອອອກຮັບສະໝັກເລືອກຕັ້ງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງເຕັກໂນໂລຊີ ແລະ ການສື່ສານ ສະໄໝທີ 3. ອົງການດັດສົມໂທລະຄົມມະນາຄົມ ຮ່ວມກັບອົງການ KDDI Foundation ປະເທດຍີ່ປຸ່ນ ຈັດກອງປະຊຸມປະຖົມມະລຶກໂຄງການຊ່ວຍເຫຼືອຈາກອົງການ APT ແລະ ຝຶກອົບຮົມຍົກລະດັບຄວາມຮູ້ວິຊາການ. ກົມເຕັກໂນໂລຊີ ແລະ ນະວັດຕະກຳ ຮ່ວມກັບບໍລິສັດດາວທຽມເຕັກໂນໂລຊີຈຳກັດ ລົງນາມສ້າງສູນຄຸ້ມຄອງ ແລະ ບໍລິການຂໍ້ມູນດາວທຽມແຫ່ງຊາດ. ຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ສະຫຼຸບວຽກງານປະຈຳ 6 ເດືອນຕົ້ນປີ 2024 ແລະ ວາງທິດທາງແຜນການໃນຕໍ່ໜ້າ. ຝຶກອົບຮົມການເພີ່ມຂີດຄວາມສາມາດໃຫ້ແກ່ຜູ້ປະກອບການເພດຍິງໂດຍຜ່ານການຫັນເປັນດິຈິຕອນ. ຝຶກອົບຮົມສ້າງຄູຝຶກຄວາມຮູ້ພື້ນຖານການຫັນເປັນດິຈິຕອນຂອງກະຊວງເຕັກໂນໂລຊີ ແລະ ການສື່ສານ. ກົມເຕັກໂນໂລຊີດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ສປປ ລາວ ຮ່ວມກັບສະມາຄົມສວນອຸທິຍານເຕັກໂນໂລຊີ ກະຊວງທຸລະກິດຂະໜາດນ້ອຍ, ຂະໜາດກາງ ແລະ ທຸລະກິດໃໝ່ ສ ເກົາຫຼີ ພາຍໃຕ້ໂຄງການສະໜັບສະໜູນສ້າງສວນອຸທິຍານດິຈິຕອນຢູ່ ສປປ ລາວ ແລະ ຝຶກອົບຮົມຊ່ຽວຊານໄອທີ ຈັດສຳມະນາສົ່ງເສີມທຸລະກິດໄອທີອາຊຽນ-ເກົາຫຼີ. ສຶກສາຄວາມເປັນໄປໄດ້ໃນການພັດທະນາລະບົບເຕັກໂນໂລຊີກຸ່ມຂໍ້ມູນຜູກພັນ ເພື່ອຊຸກຍູ້ສົ່ງເສີມຜະລິດຕະພັນສິນຄ້າກະສິກຳຢູ່ ສປປ ລາວ. ລາວ-ກຳປູເຈຍ ເສີມຂະຫຍາຍການຮ່ວມມືດ້ານໄປສະນີ, ໂທລະຄົມມະນາຄົມ, ເຕັກໂນໂລຊີການສື່ສານ, ຂໍ້ມູນຂ່າວສານ, ລັດຖະບານດິຈິຕອນ. ລາວ-ກຳປູເຈຍ ລົງນາມຮ່ວມມືພັດທະນາຊັບພະຍາກອນມະນຸດໃນຂະແໜງການເຕັກໂນໂລຊີດິຈິຕອນ. ລາວ-ຫວຽດນາມ ສືບຕໍ່ຜັນຂະຫຍາຍການຮ່ວມມືຂົງເຂດວຽກງານວິທະຍາສາດ ແລະ ເຕັກໂນໂລຊີ. ເປີດນຳໃຊ້ຫ້ອງທົດລອງສູນການນຳໃຊ້ລະບົບຕິດຕາມເຕືອນໄພພິບັດແຜ່ນດິນໄຫວ. ສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ແລະ ບໍລິສັດສະຕາໂທລະຄົມຈຳກັດ ຮ່ວມລົງນາມພັດທະນາຍົກລະດັບຄຸນນະພາບການສິດສອນ ແລະ ຫຼັກສູດ. ລາວ-ຈີນ ຮ່ວມມືດ້ານເສດຖະກິດດິຈິຕອນ, ເປີດແພລດຟອມຂໍ້ມູນຂ່າວສານຄວາມໜ້າເຊື່ອຖືວິສາຫະກິດ. ພິທີລົງນາມບົດບັນທຶກຄວາມເຂົ້າໃຈການຮ່ວມມືໃນການຫັນວຽກງານຂອງຄະນະພົວພັນຕ່າງປະເທດສູນກາງພັກເປັນດິຈິຕອນ. ກອງປະຊຸມເຜີຍແຜ່ກ່ຽວກັບຄວາມຮູ້ພື້ນຖານການຫັນເປັນດິຈິຕອນ ໃຫ້ແກ່ພະນັກງານພະແນກການ ແລະ ຂະແໜງການຕ່າງໆ ພາຍໃນແຂວງຫຼວງພະບາງ ແລະ ແຂວງບໍ່ແກ້ວ. ຝຶກອົບຮົມການນຳໃຊ້ໃບຮັບຮອງລາຍເຊັນເອເລັກໂຕນິກໃນການເຮັດທຸລະກຳທາງເອເລັກໂຕນິກ. ກົມເຕັກໂນໂລຊີດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບບໍລິສັດລາວ ຟຣອບແລັບ ຈຳກັດ ລົງນາມເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືສຶກສາຄວາມເປັນໄປໄດ້ໃນການພັດທະນາ ແລະ ການໃຫ້ບໍລິການສວນອຸທິຍານດິຈິຕອນຂອງ ສປປ ລາວ ເພື່ອສ້າງເປັນເຂດນິຄົມອຸດສາຫະກຳດິຈິຕອນ. ເວທີສົນທະນາການຄົ້ນຄວ້ານະໂຍບາຍລາວ-ຍີ່ປຸ່ນ ໃນການເພີ່ມທະວີເຊື່ອມໂຍງແບບຍືນຍົງ ແລະ ການຫັນປ່ຽນຂອງປະຊາຄົມອາຊຽນ. ໜ່ວຍທຸລະກິດຈາກ ສປປ ລາວ ເຂົ້າຮ່ວມງານວາງສະແດງເຕັກໂນໂລຊີດ້ານການເງິນທີ່ ສ ເກົາຫຼີ. ກົມເຕັກໂນໂລຊີດິຈິຕອນ ນຳພາຄະນະບໍລິສັດຜູ້ປະກອບການເຂົ້າຮ່ວມ ອິນໂນເອັກ 2024 ທີ່ນະຄອນໂຮຈິມິນ ສສ ຫວຽດນາມ. ກອງປະຊຸມຄົບຄະນະບໍລິຫານງານພັກ ກະຊວງເຕັກໂນໂລຊີ ແລະ ການສື່ສານ ສະໄໝທີ 2. ກົມເຕັກໂນໂລຊີ ແລະ ນະວັດຕະກຳ ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບບໍລິສັດຊາຍນາ ຮອກເກັດ ຈຳກັດ ແລະ ບໍລິສັດເຕັກໂນໂລຊີສຳຫຼວດວັດແທກ ແລະ ແຜນທີ່ ຊື່ເຫວີຍ ສປ ຈີນ ລົງນາມສັນຍາສ້າງສູນການນຳໃຊ້ເຕັກໂນໂລຊີດາວທຽມສືບຢັ່ງທາງໄກຢູ່ ສປປ ລາວ. ຂະແໜງການເຕັກໂນໂລຊີ ແລະ ການສື່ສານ ລົງພື້ນທີ່ເກີດໄພນ້ຳຖ້ວມ ເພື່ອຮັບປະກັນລະບົບເຄືອຂ່າຍການຕິດຕໍ່ສື່ສານໂທລະຄົມມະນາຄົມ. ກະຊວງເຕັກໂນໂລຊີ ແລະ ການສື່ສານ ມອບເງິນຊ່ວຍເຫຼືອຜູ້ປະສົບໄພພິບັດ. ກອງປະຊຸມປຶກສາຫາລືຄົ້ນຄວ້າເນື້ອໃນຮ່າງດຳລັດວ່າດ້ວຍການຫັນເປັນດິຈິຕອນ. ຄະນະຜູ້ແທນກະຊວງເຕັກໂນໂລຊີ ແລະ ການສື່ສານ ເຂົ້າຮ່ວມກອງປະຊຸມສາກົນດ້ານການສຳຫຼວດອະວະກາດລ່ວງເລິກຄັ້ງທີ 2 ທີ່ ສປ ຈີນ. ຄະນະຜູ້ແທນກະຊວງເຕັກໂນໂລຊີ ແລະ ການສື່ສານ ເຂົ້າຮ່ວມເວທີປຶກສາຫາລືດ້ານການຖ່າຍທອດເຕັກໂນໂລຊີ ແລະ ການຮ່ວມມືດ້ານນະວັດຕະກຳອາຊຽນ-ຈີນ. ກອງປະຊຸມວຽກງານປົກປ້ອງຂໍ້ມູນເອເລັກໂຕຣນິກ ແລະ ຂໍ້ມູນສ່ວນບຸກຄົນອາຊຽນຄັ້ງທີ 7. ກອງປະຊຸມເຈົ້າໜ້າທີ່ອາວຸໂສສະພາດັດສົມໂທລະຄົມມະນາຄົມຄັ້ງທີ 30. ກອງປະຊຸມເຈົ້າໜ້າທີ່ອາວຸໂສດິຈິຕອນອາຊຽນ ແລະ ສະພາດັດສົມໂທລະຄົມມະນາຄົມອາຊຽນຄັ້ງທີ 2 ປະຈຳປີ 2024. ສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ແລະ ບໍລິສັດຮຸ່ງອະລຸນເທັກໂນໂລຊີຈຳກັດ ຮ່ວມລົງນາມສັນຍາເພື່ອພັດທະນາຊັບພະຍາກອນດ້ານ ICT ໃຫ້ກັບພາກລັດ ແລະ ເອກະຊົນ. ຄະນະຜູ້ແທນກະຊວງເຕັກໂນໂລຊີ ແລະ ການສື່ສານ ສປປ ລາວ ເຂົ້າຮ່ວມກອງປະຊຸມສຸດຍອດສາກົນໃນການນຳໃຊ້ດາວທຽມເປີຍໂຕ້ຄັ້ງທີ 3. ກົມໄປສະນີ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດພິທີສະເຫຼີມສະຫຼອງວັນໄປສະນີໂລກຄົບຮອບ 150 ປີ ພາຍໃຕ້ຄຳຂວັນ 150 ປີແຫ່ງການເປີດນຳໃຊ້ການສື່ສານ ແລະ ການເສີມສ້າງຄວາມເຂັ້ມແຂງແກ່ປວງຊົນໃນທົ່ວໂລກ. ກອງປະຊຸມຄະນະຮັບຜິດຊອບສ້າງລະບຽບການຂະຫຍາຍຕາໜ່າງໂທລະຄົມໄປເຂດຫ່າງໄກສອກຫຼີກ. ກອງປະຊຸມສຳມະນາສົ່ງເສີມການຖ່າຍທອດເຕັກໂນໂລຊີເພື່ອຫັນເປັນການຄ້າ. ກະຊວງເຕັກໂນໂລຊີ ແລະ ການສື່ສານ ຈັດສຳມະນາຄວາມຮູ້ພື້ນຖານກ່ຽວກັບການຫັນເປັນດິຈິຕອນ ໃຫ້ແກ່ພະນັກງານພະແນກການ ແລະ ຂະແໜງການຕ່າງໆ ພາຍໃນແຂວງຄຳມ່ວນ. ກອງປະຊຸມພົບປະການນຳ ແລະ ກອງປະຊຸມຮ່ວມກັບຄະນະກຳມະການຫັນເປັນດິຈິຕອນຂັ້ນແຂວງ, ຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງ, ແຂວງສະຫວັນນະເຂດ. ບໍລິສັດລາວໂທລະຄົມມະນາຄົມມະຫາຊົນ ເປີດໃຫ້ບໍລິການ 5G ທີ່ແຂວງສະຫວັນນະເຂດຢ່າງເປັນທາງການ. ຂະບວນການລະນຶກວັນສາກົນລຶບລ້າງຄວາມຮຸນແຮງຕໍ່ແມ່ຍິງ ພາຍໃຕ້ຫົວຂໍ້ ກ້າວໄປສູ່ 30 ປີແຫ່ງການຈັດຕັ້ງປະຕິບັດຖະແຫຼງການ ແລະ ແຜນປະຕິບັດງານປັກກິ່ງ ຮ່ວມກັນເພື່ອຢຸດການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ.